ມື້ໜຶ່ງ ໂທມັສ ອັນວາ ເອດິສັນ ກັບບ້ານ ແລະ ຍື່ນຈົດໝາຍຈາກໂຮງຮຽນໃຫ້ແມ່. ໂທມັສ ເອດິສັນ ບອກກັບແມ່ວ່າ ຄູໃຫ້ຈົດໝາຍກັບລູກ ແລ້ວບອກໃຫ້ແມ່ອ່ານໃຫ້ຟັງ. ແມ່ອ່ານຈົດໝາຍສຽງດັງ, ນ້ຳຕານອງໜ້າ. ລູກຂອງທ່ານເປັນອັດສະລິຍະ. ໂຮງຮຽນນີ້ນ້ອຍເກີນໄປສຳລັບລູກຂອງທ່ານ ແລະ ບໍ່ມີຄູທີ່ມີຄວາມສາມາດຈະສອນເຂົາ. ກະລຸນາສອນລູກຂອງທ່ານດ້ວຍຕົວເອງ. ຫຼາຍປີຕໍ່ມາ, ເມື່ອແມ່ຂອງເອດິສັນເສຍຊີວິດ, ເອດິສັນໄດ້ກາຍເປັນນັກປະດິດທີ່ຍິ່ງໃຫຍ່ທີ່ສຸດຂອງສະຕະວັດ. ມື້ໜຶ່ງເຂົາພໍ້ຈົດໝາຍທີ່ຄູບອກໃຫ້ເຂົາມອບໃຫ້ແມ່. ເຂົາເປີດຈົດໝາຍອ່ານ. ຂໍ້ຄວາມທີ່ຢູ່ໃນຈົດໝາຍນັ້ນຄື ລູກຂອງເຈົ້າມີອາການຜິດປົກກະຕິທາງປັນຍາ. ເຮົາບໍ່ສາມາດຍິນຍອມໃຫ້ລູກຂອງເຈົ້າຮ່ວມຊັ້ນຮຽນອີກຕໍ່ໄປ. ໂທມັສ ເອດິສັນ ໄດ້ຮູ້ຄວາມຈິງ ຈຶ່ງໄດ້ຂຽນບັນທຶກລົງໃນໄດອາຣີຂອງເຂົາ. ໂທມັສ ເອດິສັນ ຄືເດັກທີ່ມີຄວາມບົກຜ່ອງທາງປັນຍາ. ແຕ່ແມ່ຂອງເຂົາຄືຜູ້ພລິກຟື້ນໃຫ້ເຂົາກັບກາຍມາເປັນບຸກຄົນອັດສະລິຍະແຫ່ງສະຕະວັດ.